ສະບາຍດີລູກຫຼານ ນ້ອງໆນັກຮຽນທີ່ຈົບ ມ.7 ທົ່ວປະເທດ. ຂ້າພະເຈົ້າ ຮອງສາດສະດາຈານ ດຣ. ຄຳຜົງ ນາມວົງວິໄສ ຫົວໜ້າຫ້ອງການວິຊາການ ມະຫາວິທະຍາໄລແຫ່ງຊາດ ມີຄວາມຍິນດີເປັນຢ່າງຍິ່ງທີ່ຈະແຈ້ງມາຍັງບັນດາລູກຫຼານນ້ອງນັກຮຽນ ມ.7 ທົ່ວປະເທດ ຊາບທົ່ວເຖິງກັນວ່າ ການສະໝັກສອບເສັງເຂົ້າຮຽນທີ່ມະຫາວິທະຍາໄລແຫ່ງຊາດໃນສົກສຶກສາ 2019-2020 ນີ້ ຜູ້ສະໝັກສອບເສັງສາມາດລົງທະບຽນສະໝັກສອບເສັງໄດ້ ນັບແຕ່ວັນທີ 1 ກໍລະກົດ 2019 ໄປຈົນເຖິງວັນທີ 30 ກໍລະກົດ 2019 ໂດຍຜ່ານການສະໝັກລົງທະບຽນທາງອອນລາຍ ຜ່ານໂທລະສັບມືຖື ຫຼື ຜ່ານຄອມພິວເຕີທີ່ສາມາດເຂົ້າເຖິງອິນເຕີເນັດໄດ້. ຫຼັງຈາກຜູ້ສະໝັກໄດ້ຮັບການສະໝັກລົງທະບຽນແລ້ວ, ຜູ້ສະໝັກຈະຕ້ອງໄດ້ນຳເອົາເອກະສານມາສະເໜີ ແລະ ຮັບບັດອະນຸຍາດເຂົ້າຫ້ອງສອບເສັງຢູ່ທີ່ສະໂມສອນຂອງມະຫາວິທະຍາໄລແຫ່ງຊາດ ວິທະຍາເຂດດົງໂດກ ນັບແຕ່ວັນທີ 8 ກໍລະກົດເປັນຕົ້ນໄປ ຈົນເຖິງວັນທີ 30 ກໍລະກົດ 2019. ສຳລັບຄ່າທຳນຽມສະໝັກສອບເສັງແມ່ນ 40,000 ກີບ, ເຊິ່ງໄດ້ປະຕິບັດຕາມແຈ້ງການຂອງກະຊວງສຶກສາທິການ ແລະ ກິລາ. ພ້ອມກັນນັ້ນ, ທາງມະຫາວິທະຍາໄລແຫ່ງຊາດກໍໄດ້ກະກຽມສະໜອງອຸປະກອນຈຳນວນໜຶ່ງທີ່ຈຳເປັນ ເຊັ່ນ ປຶ້ມຄູ່ມືແນະນຳການສອບເສັງ, ບົດຝຶກຫັດວິຊາສອບເສັງໃນປີທີ່ຜ່ານໆມາ ແລະ ສໍດຳ ຫຼື ອຸປະກອນທີ່ຈຳເປັນສຳລັບໃຊ້ໃນມື້ສອບເສັງມາບໍລິການແກ່ຜູ້ສະໝັກສອບເສັງ, ເຊິ່ງທັງໝົດມີມູນຄ່າປະມານ 20,000 ກີບ. ສຳລັບເອກະສານຕ່າງໆທີ່ຜູ້ສະໝັກຈະຕ້ອງໄດ້ກະກຽມ ແລະ ນຳມາສະເໜີຕໍ່ຄະນະກຳມະການກວດກາ ແລະ ອອກບັດອະນຸຍາດເຂົ້າຫ້ອງສອບເສັງຈະປະກອບດ້ວຍ: ໜຶ່ງ ສຳລັບຜູ້ສະໝັກທີ່ຈົບການສອບເສັງມັດທະຍົມສົມບູນ ມ.7 ໃນສົກສຶກສາ 2018-2019 ໃຫ້ປະກອບເອກະສານດັ່ງນີ້: ສຳເນົາບັດເຂົ້າຫ້ອງສອບເສັງຈົບ ມ.7 ໜຶ່ງສະບັບ, ສຳເນົາບັດປະຈຳຕົວ ຫຼື ປຶ້ມສຳມະໂນຄົວໜຶ່ງສະບັບ, ຮູບຖ່າຍຂະໜາດ 3x4 ຖ່າຍບໍ່ເກີນ 3 ເດືອນ ຈຳນວນສອງໃບ, ໂດຍໃຫ້ເອົາຮູບດຽວກັນກັບຮູບທີ່ຕິດບັດເຂົ້າຫ້ອງສອບເສັງ ມ.ປາຍ. ເອກະສານທຸກຊະນິດຈະຕ້ອງມີຕົ້ນສະບັບມາຢັ້ງຢືນເພື່ອກວດສອບຄວາມຖືກຕ້ອງ. ສອງ ສຳລັບຜູ້ສະໝັກທີ່ຈົບການສຶກສາມັດທະຍົມສົມບູນກ່ອນສົກສຶກສາ 2018-2019 ໃຫ້ປະກອບເອກະສານດັ່ງນີ້: ສຳເນົາປະກາສະນີຍະບັດຈົບ ມ.7 ໜຶ່ງສະບັບ, ສຳເນົາບັດປະຈຳຕົວ ຫຼື ປຶ້ມສຳມະໂນຄົວໜຶ່ງສະບັບ, ຮູບຖ່າຍຂະໜາດ 3x4 ຖ່າຍບໍ່ເກີນ 3 ເດືອນ ຈຳນວນສອງໃບ ແລະ ເຊັ່ນດຽວກັນ, ເອກະສານທຸກຊະນິດຈະຕ້ອງມີຕົ້ນສະບັບມາຢັ້ງຢືນເພື່ອກວດສອບຄວາມຖືກຕ້ອງ. ສາມ ຜູ້ສະໝັກທີ່ເປັນພະນັກງານ ຕ້ອງມີສຳເນົາປະກາສະນີຍະບັດຈົບ ມ.7 ໜຶ່ງສະບັບ, ສຳເນົາບັດປະຈຳຕົວ ຫຼື ປຶ້ມສຳມະໂນຄົວທີ່ມີຮູບຜູ້ສະໝັກຕິດຢູ່ໜຶ່ງສະບັບ, ຮູບຖ່າຍຂະໜາດ 3x4 ຖ່າຍບໍ່ເກີນ 3 ເດືອນ ຈຳນວນສອງໃບ. ເອກະສານທຸກຊະນິດຈະຕ້ອງມີຕົ້ນສະບັບມາຢັ້ງຢືນກວດສອບຄວາມຖືກຕ້ອງ. ໃນກໍລະນີຜູ້ສະໝັກຫາກມີຂໍ້ສົງໄສ ຫຼື ບໍ່ເຂົ້າໃຈໃນວິທີການ ແລະ ຂັ້ນຕອນຂອງການສະໝັກ ຫຼື ລົງທະບຽນແບບອອນລາຍນີ້, ຜູ້ສະໝັກສາມາດອອນລາຍມາທີ່ Facebook Group, Messenger Group ຫຼື ສາມາດລົງທະບຽນແບບອອນລາຍໂດຍກົງໄດ້ທີ່ສະໂມສອນຂອງມະຫາວິທະຍາໄລແຫ່ງຊາດ ວິທະຍາເຂດດົງໂດກ ເລີ່ມແຕ່ວັນຈັນວັນທີ 8 ກໍລະກົດ 2019 ໄປຈົນເຖິງວັນທີ 30 ກໍລະກົດ 2019. ສຸດທ້າຍນີ້, ຂ້າພະເຈົ້າຂໍອວຍພອນໄຊມາຍັງນັກສອບເສັງທຸກຄົນ ຈົ່ງຕັ້ງໃຈຄົ້ນຄວ້າຮ່ຳຮຽນ ແລະ ຂໍໃຫ້ໂຊກດີປະສົບຜົນສຳເລັດໃນການສອບເສັງຄັ້ງນີ້ດ້ວຍ. ຂໍຂອບໃຈ.